ພໍ່ແມ່ພີ່ນ້ອງ FC ຢູ່ທາງປະເທດໄທ ຫຼືວ່າຢູ່ຕ່າງປະເທດເນາະ ອັນນີ້ເປັນເມນູໜໍ່ໄມ້ເນາະ ຖ້າເຮົາເຮັດເປັນເມນູໜໍ່ໄມ້ນີ້ນະ FC ຮູ້ບໍ່? ຖ້າຮູ້ແລ້ວແນະນຳມາແດ່ເນາະ ວ່ານອກຈາກແກງແລ້ວນີ້ເຮັດເພື່ອໃດແດ່ເນາະ ນອກຈາກແກງໜໍ່ໄມ້ແລ້ວເຮັດເພື່ອໃດແດ່ ໜໍ່ໄມ້ທີ່ມັນຂຶ້ນຫ້ວຍ ແລະ ໜໍ່ໄມ້ທີ່ມັນຢູ່ຕາມລຸ່ມແບບນີ້ ສະພານໄມ້ໄຜ່. ອັນນີ້ແມ່ນນາແລ້ງຂອງຊາວພີ່ນ້ອງບ້ານຕາແລວເຮົາເດີ ໄດ້ໜໍ່ໄມ້ຢູ່ຈອບໜຶ່ງ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາລົງມາທົ່ງເດີພໍ່ແມ່ພີ່ນ້ອງເນາະ ມາຄົນດຽວ ວ່າເຮົາຊິມາເພິ່ນເດີ ເຮົາບໍ່ທັນໄດ້ບອກເນາະ ໄປເບິ່ງນຳກັນພໍ່ແມ່ພີ່ນ້ອງເນາະ. ມື້ນີ້ມີເຊີໄພ FC ທຸກຄົນທຸກທ່ານ ວ່າເຮົາຊິໄປບຸກປ່າເຮັດເພິ່ນເນາະ. ມື້ນີ້ມາຜູ້ດຽວປານນີ້ ຂີ່ລົດໃຫຍ່ມາມື້ນີ້ ໂອ້ຍ ມາຕັ້ງແຕ່ບ້ານພຸ້ນເນາະ ອອກມາຕັ້ງແຕ່ເຊົ້າໆ ປະມານຊົ່ວໂມງປາຍເນາະ ເພື່ອຊິມາຮອດທົ່ງພີ້ນະ ແລ້ວກະຊິລົງໄປອີກ ຫາກະໄດ້ເຄິ່ງໜຶ່ງ ຍັງອີກເຄິ່ງໜຶ່ງ. ໄປເບິ່ງນຳກັນພໍ່ແມ່ພີ່ນ້ອງ ໄກສົມຄວນຢູ່ມື້ນີ້ກະໄດ້ ໄປເບິ່ງນຳກັນ. ມື້ນີ້ເຮົາມາຫາເອົາໜໍ່ໄມ້ເນາະພໍ່ແມ່ພີ່ນ້ອງ ກະຊິມີຢູ່ບໍ່ເນາະ ຕາມນີ້ເລີຍ. ໜໍ່ໄມ້ກະມີຄືເກົ່າແລ້ວ ເລີ່ມອຶດແລ້ວເນາະ. ນີ້ ໄມ້ກະໄມ້ໄຜ່ທຳມະດາເນາະ. ນີ້ ກີ້ໜຶ່ງນີ້ຝົນຕົກ ພໍ່ແມ່ພີ່ນ້ອງ ໄມ່ໄດ້ຖ່າຍເນາະ ແຕ່ຝົນຫາກະເຊົາ ກະໄດ້ຢູ່ ມີຫຼາຍ. ໄປເຮັດໜໍ່ໄມ້ສົ້ມເນາະ ກະເລີຍສັບອອກ ກະຕຸດກະຕໍມັນແດ່ ປະສົມກັນ. ຫຼັງສັບໜໍ່ໄມ້ຢູ່ດີໆ ພໍ່ແມ່ພີ່ນ້ອງ ເຫຍື່ອໄປຕົກເຂົ້າຕາເນາະ. ອໍ ໂທ້ ເຮັດແນວໃດເດ້ບາດນີ້ ນ້ຳຕາຍ້ອຍເລີຍ. ສ່ຳໄຫ້ເລີຍອັນນີ້ ໜໍ່ໄມ້ກະໄດ້ຢູ່ ປັບເຂົ້າຕາເລີຍ. ໄມ້ເຂົ້າຕາ. ມັນຂັດເນາະ ຂັດຕາພໍ່ແມ່ພີ່ນ້ອງ. ນີ້ໜໍ່ໄມ້ທີ່ເຮົາໄດ້ອັນນີ້ ປູຢູ່ເນາະນຳ ຝົນກະບັດຕົກບັດບໍ່ຢູ່ ພໍ່ແມ່ພີ່ນ້ອງ ຈະຖ່າຍໃຫ້ເບິ່ງກະໄດ້. ອັນນີ້ແມ່ນນາແລ້ງຂອງຊາວພີ່ນ້ອງບ້ານຕາແລວເຮົາເດີ. ໃນລະດູຝົນນີ້ເພິ່ນຈະປະເປັນອ່າງນ້ຳເນາະ ໃນລະດູແລ້ງເພິ່ນຍັງໄດ້ມາເຮັດ. ລະດູຝົນນີ້ແມ່ນເຮັດໄມ່ໄດ້ເນາະ ເຮັດແລ້ວກະນ້ຳຖ້ວມ ແລ້ວກະເອົາເຂົ້າເອົານ້ຳກະເອົາໄມ່ໄດ້ ມີແຕ່ບ່ອນປ່ອຍງົວປ່ອຍຄວາຍແຫຼະແຖວນີ້. ນີ້ຄືບັນຍາກາດຢູ່ທົ່ງ ພໍ່ແມ່ພີ່ນ້ອງ ມາເລາະຖ່າຍຄລິບໃຫ້ເບິ່ງ ຢູ່ທົ່ງຢູ່ແລ. ພໍ່ແມ່ພີ່ນ້ອງເຄີຍເຫັນບໍ່ນີ້ ກົກອັນນ່າ ນ້ຳຂີ້ແກ້ວເນາະ ນ້ຳຂີ້ແກ້ວ ເປັນດອກເປັນອັນນີ້ແຫຼະ ຍາມນີ້ຮະ ເຕັມໝົດແລ້ວເນາະ ແຖວນາແລ້ງ. ໄປ ໄດ້ເຄີຍຊິເຕັມກະສອບແລ້ວ ກະຖື ຖືວ່າຫຼາຍສົມຄວນ. ຍ່າງຈົນເມື່ອຍພໍ່ແມ່ພີ່ນ້ອງ ຍ່າງໄປແຖວເລາະລົງລຸ່ມພຸ້ນເນາະ ແຕ່ວ່າໄມ່ໄດ້ຖ່າຍໃຫ້ເບິ່ງຊ້ຳ. ກໍໄປຮອດນາແລ້ງເຂົາແຫຼະ ກໍໄດ້ຖ່າຍແຕ່ບ່ອນນັ້ນເນາະ ແລ້ວກໍຍ່າງຂຶ້ນມາ ແລ້ວເຮົາຊິເລາະລົງໄປຂ້າງລຸ່ມຂ້າງພຸ້ນອີກເນາະ ໄປເບິ່ງນຳກັນອີກຂ້າງນັ້ນ ໄປ. ນ້ຳຫຼາຍອັນນີ້ຜ່ານມາ ນ້ຳຫຼາຍ ຕ້ອງເວັ້ນເນາະ ເວັ້ນມາຂ້າງນີ້ ມີແຕ່ລົງຂີ້ຕົມນະ ຈະໜ້ອຍມັນຊິ ນ້ຳມັນລົ້ມ. ໂອ້ ຍັງແຕ່ປົບຊ້າງມາພໍເຊີຢູ່ເດີ ມີລົດຊ່ອຍແດ່ເດີ ມາຜູ້ດຽວຊ້ຳອີກນີ້. ແຖວນີ້ຈະເປັນແຄມໜອງບ່ອນທີ່ເພິ່ນດູດປີກາຍນີ້ເດ້ ນີ້ ແລ້ວກະເຮົາຕຽມລະ ແຕ່ວ່າມັນຊິເອົາໄດ້ບໍ່ ຜູ້ມັນຢູ່ກັນນະອີ ຜູ້ພໍ່ແມ່ພີ່ນ້ອງເອີຍ ກັນນະອີແດງມັນໂຫນຢູ່ພຸ້ນເນາະ. ສະພານໄມ້ໄຜ່ ທີ່ຊ່ອງເຮົາເຄີຍໄປນັ່ງຕຶກຈະດຸ້ງ ເພື່ອຈະໄຕ່ໂຄອັນນີ້ໄປຕຶກຈະດຸ້ງ. ອັນນີ້ເລີຍ ຈະດຸ້ງເດີງເປັນແນວນັ້ນ. ນີ້ ອັນນີ້ຄືໜໍ່ໄມ້ຂຶ້ນເຫວເດີພໍ່ແມ່ພີ່ນ້ອງ ໄປເກາະເຮັດອັນນະ ເຮັດໜໍ່ໄມ້ເຜົາ ເຮັດໜໍ່ໄມ້ສຸບຕົວນີ້ເນາະ. ເຫັນອັນຫຼາຍໆຄົນເພິ່ນກໍເອົາໄປເຮັດແບບນັ້ນເນາະ. ແຕ່ວ່າພໍ່ແມ່ພີ່ນ້ອງມີສູດດີເພິ່ນເລີຍກໍຄອມເມັນບອກແດ່ເດີ. ພໍ່ແມ່ພີ່ນ້ອງ FC ຢູ່ທາງປະເທດໄທ ຫຼືວ່າຢູ່ຕ່າງປະເທດເນາະ ອັນນີ້ເປັນເມນູໜໍ່ໄມ້ເນາະ. ຖ້າເຮົາເຮັດເປັນເມນູໜໍ່ໄມ້ນີ້ນະ FC ຮູ້ບໍ່? ຖ້າຮູ້ແລ້ວແນະນຳມາແດ່ເນາະ ວ່ານອກຈາກແກງແລ້ວນີ້ເຮັດເພິ່ນເລີຍໄດ້ແດ່ເນາະ. ນອກຈາກແກງໜໍ່ໄມ້ແລ້ວເຮັດເພິ່ນເລີຍໄດ້ແດ່ ໜໍ່ໄມ້ທີ່ມັນຂຶ້ນເຫວ ແລະ ໜໍ່ໄມ້ທີ່ມັນຢູ່ຕາມລຸ່ມແບບນີ້ FC ຮູ້ກະຊ່ວຍແນະນຳແດ່ເນາະ. ມື້ນີ້ທິດບ່າງອອກມາທົ່ງໄຮ່ທົ່ງນາ ມາຫາເລາະເບິ່ງໜໍ່ໄມ້ FC ຮູ້ກະແນະນຳບອກແດ່ເດີ ວ່າເຮັດເມນູເພິ່ນເລີຍແດ່ຈັ່ງຊິແຊບເນາະ. ເຫັນບໍ່ພໍ່ແມ່ພີ່ນ້ອງ ເຕັມສອງໜໍ່ເລີຍເດ້ນີ້. ມັນຂຶ້ນເຫວແລ້ວເນາະ ຕົວນີ້ ເບິ່ງຊິສັບເອົາ. ນີ້ ນີ້ໜຶ່ງ ຕົວໃນພີ້. ຕົວພີ້ແຮງເຕັມຢູ່ພໍ່ແມ່ພີ່ນ້ອງເອີຍ ນີ້ ຕົວໜໍ່ໄມ້ນີ້ ບຸກປ່າໜໍ່ໄມ້ມື້ນີ້. ໂອ້ ມື້ນີ້ເຮົາກໍມາກິນເຂົ້າກັບແຈ່ວປາແດກ ຕຳມາຕັ້ງແຕ່ພຸ້ນແຫຼະພໍ່ແມ່ພີ່ນ້ອງ. ວ່າຊິມາ ຂໍອະນຸຍາດກິນເຂົ້າເດີພໍ່ແມ່ພີ່ນ້ອງ ຝົນຕົກໜັກເນາະ ແລ້ວເຮົາກໍຊິຕັກມື ກໍຊິຕຶງແຮງ ມັນບໍ່ມີໝາກ ກໍເລີຍຕຶກ 2 ໂມງແລ້ວຕອນນີ້ ຢູ່ເຂົາແລ້ວ ເຕົ້ນໄມ້ຢູ່ ຕອນໜຶ່ງ ຕອນໜຶ່ງ. ລິບນີ້ກະເຮົາຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງທຸກຄົນທຸກທ່ານເດີ ທີ່ຮັບຊົມເບິ່ງເນາະ. ຄລິບໜ້າເຮົາຈະມາພໍ້ກັນໃໝ່ ຟ້າດັງແລ້ວ ເຮົາຂໍໂຕລາເມືອກ່ອນ. ສະບາຍດີພໍ່ແມ່ພີ່ນ້ອງທຸກຄົນທຸກທ່ານເດີ ບາຍບາຍ. ໝໍ້ບັກໃຫຍ່ ຕົ້ມໜໍ່ໄມ້ ອັນນີ້ໝໍ້ຕົ້ມ ເສີເພິ່ນເລີຍແດ່ແມ່ ໜໍ່ໄມ້ສົ້ມນີ້ ເສີແຕ່ເກືອກັບນ້ຳນະບໍ່? ເສີເກືອຢ່າງດຽວ ແລ້ວກະກັບນ້ຳປົນກັນ. ນີ້ໝໍ້ຕົ້ມໜໍ່ໄມ້ອີ່ແມ່. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.